ສະບາຍດີປ້າລຸງ ພົບພໍ້ຊ່ອງນ້ອງມອດຄືເກົ່າລຸງເອີຍ. ຕອນແລງໆ ບັນຍາກາດຕອນແລງໆເນາະ ກໍອອກມາເລາະມື້ນີ້ກະ ເລາະທົ່ງໄຮ່ທົ່ງນາພຸ້ນລຸງເອີຍ. ເຂົ້າເຂົາເຈົ້າກໍຊິພໍກ່ຽວພຸ້ນແຫຼະທາງພີ້ກະ ຢູ່ພີ້ເດືອນ 6 ແຕ່ວ່າຢູ່ບ້ານນະ ຢູ່ບ້ານເດືອນ 7 ຢູ່ບ້ານເດືອນ 7. ຄືນ້ອງມອດກໍບໍ່ໄດ້ໂທໄປຫາແມ່ຫຼາຍມື້ ບໍ່ວ່າຫຼາຍມື້ແລ້ວລຸງເອີຍ ເປັນທິດ ຕັ້ງແຕ່ໄປຕໍ່ບັດ ກໍບໍ່ໄດ້ໂທ ບໍ່ໄດ້ອີ່ຫຍັງເລີຍ. ກໍເລີຍບໍ່ຮູ້ວ່າ ໄດ້ຍິນນ້ອງຢ້ຽມເວົ້າຢູ່ມື້ນະ ນ້ອງຢ້ຽມໂທມາ ໂທໄປ ໂທຫານ້ອງຢ້ຽມມື້ນະ ໄມ່ໄດ້ອີ່ແມ່ດຳນາບໍ່ໄດ້ ຫາກນ້ອງມອດກໍບໍ່ໄດ້ໂທໄປດອກ. ອີ່ແມ່ດຳນາມື້ໃດເຈ້ວະ ເຈ້ ນ້ອງຢ້ຽມກໍເລີຍວ່າ ຫຍັງເກາະ ຈັກເດ້ ເຫັນລາວວ່າລາວຊິຫຼົກກາ ຈັກຍາມໃດລະ ຄົງປົກກະຕິກະ ແຕ່ລະປີກະແລ້ວອຳລັງໝູ່ເນາະ ເຮັດນາກະແລ້ວອຳລັງໝູ່ ແຕ່ລະປີ. ກໍບໍ່ຮູ້ ເພາະວ່າມື້ນີ້ຍາຍໂທມາວ່າຊັ້ນ ເຮັດນາຫຍັງເກາະ ແມ່ດຳນາຊິແລ້ວລ່ອງນ້ຳແລ້ວເດ້ວ່າຊັ້ນ. ປາໂທ້ ວ່າທາງນີ້ຕົກໃຈເບິດ ຄືວ່າຊິຫຼົກກາ ກໍຊິຫຼົກກາ ເພາະວ່າດຳນາຊິແລ້ວລ່ອງນ້ຳແລ້ວ ດຳສອງຄົນຈົນລາກແຂ້ງລາກຂາຂຶ້ນມາ ເພິ່ນວ່າ. ໂອ້ຍ ວ່າ ບໍ່ຮູ້ເນາະ ເຮັດນາສອງເຖົ້າ ເມື່ອຍແລ້ວເຈົ້າ. ເປັນໃດ ຮະ? ໂອ້ ໃສ່ເບັດໃສ່ກ້າງ ແໝ ມັນນັ່ງຫຼິ້ນນຳ ຕົກເບັດມື້ນີ້ ຕົກເບັດ ຕົກປາ ມາຕົກເບັດ. ໃສ່ເຫຍື່ອຫຍັງ ໄດ້ເຫຍື່ອຫຍັງນະ? ເຫຍື່ອນີ້ແຫຼະນີ້ ເຫຍື່ອ ຮະ? ເຫຍື່ອໄປຊື້ມາວານ ເຫຍື່ອນົມປັງມັນວ່າ ເຫຍື່ອນົມປັງ. ຕະກີ້ຊິຕ້ອງເຫຍື່ອຫຍັງ ເຫຍື່ອໝັກ ມັນໄດ້ເຫຍື່ອນົມປັງ. ລອງແລ້ວຕົກເບັດນີ້ໃນຄອງນີ້ ໄປໄດ້ ມັນ ມັນກິນດີຢູ່ບໍ່? ຮະ? ມັນກິນດີຢູ່ ແຫຼະ ຍັງບໍ່ຮູ້ວ່າ ກໍໄປຊື້ມາວານນີ້. ແຕ່ວ່າກໍນຳສູດເພິ່ນແນະນຳມາ. ກີ້ວ່າຊິໄປເອົາເຫຍື່ອໝັກ ມັນເພິ່ນໄດ້ເຫຍື່ອນົມປັງ. ເຫຍື່ອນົມປັງ ລອງເບິ່ງໄດ້ນີ້ ໄດ້ເຫຍື່ອນົມປັງ. ປາຕະພຽນວ່າ ເຫຍື່ອປາ ອັນນີ້ໄດ້ປາຕະພຽນໝັກ ປາຕະພຽນໝັກເພິ່ນວ່າ. ແລ້ວເຈົ້າຂອງຮ້ານເພິ່ນບອກມາ. ຈັ່ງວ່າຕົກໃຈບໍ່ລູກເອີຍ. ເຮັດແລ້ວຊິແລ້ວຫຍັງເກາະ ຊິແລ້ວລ່ອງນ້ຳແລ້ວກໍເຫຼືອບໍ່ຫຼາຍບໍ່ລູກເອີຍ ເພິ່ນວ່າ ອັນນັ້ນ ທາງເບິ່ງວ່າ ຝາກ ຖ້າເງິນອອກກ່ອນບໍ່ລຸງເອີຍ ນ້ອງມອດກໍຍັງບໍ່ມີເງິນຝາກໃຫ້ເລີຍ ຖ້າເງິນອອກ ຊື້ປຸຍຊື້ນ້ຳມັນ ໄຖຫຸດກໍແລ້ວແຕ່ດົນເລີຍ ໂທມາຕົກໃຈເບິດເນາະ ວ່າແລ້ວຊິແລ້ວລ່ອງນ້ຳແລ້ວວ່າຊັ້ນ ປົກກະຕິເດືອນ 8 ເນາະ ປີກາຍນີ້ ປີກາຍນີ້ ເພາະນ້ອງມອດຢູ່ບ້ານເຮັດນາ ປີກາຍນີ້ ແລ້ວເພິ່ນນະດຳກ່ອນ ແຕ່ວ່ານ້ອງມອດນະເຮັດນຳເຂົາ ພໍ່ເຖົ້າແມ່ເຖົ້າ ສາມທົ່ງ ປີກາຍນີ້ ຫາກແລ້ວກ່ອນລາວເດ້ ປີກາຍນີ້ ລາວແລ້ວກ່ອນບໍ່ວະ ຫຼືເຮົາແລ້ວກ່ອນລາວ ເຮັດນາປີກາຍນີ້. ມາປີນີ້ເພິ່ນເດືອນ 7 ເດືອນ 7 ຊິແລ້ວລ່ອງນ້ຳແລ້ວບໍ່ລຸງເອີຍ. ຮະ? ບອຍໄປຖ່າຍນັ້ນໄດ ເປັນໄງ? ໜ້າຕົວນັ້ນນ້ຳຫຼາຍເດ້ ນ້ຳຫຼາຍບໍ່? ໂອ້ ເຕັງເຂົ້າໄປເບິ່ງ ທາງພີ້ພັດເບິ່ງ ນ້ຳຫຼາຍເດ້ ເຂົ້າກຳລັງສຸກ. ແຕ່ວ່າໃນນາຕົ້ນເບິດນ້ຳບໍ່? ມັນຢູ່ແຕ່ນ້ຳ ຈະໃຫ້ໃຫຍ່ເນາະ ນ້ຳມັນຢູ່ນາ ນ້ຳໃຫ້ໃຫຍ່ ຢູ່ແຖວນາໃຫ້ໃຫຍ່ ດຳນາສອງຄົນ ເພິ່ນກໍບໍ່ໄດ້ໂທມາ ມື້ນີ້ໂທມາ ເຮົາກໍບໍ່ໄດ້ໂທໄປ ເລີກງານແລ້ວກໍນອນລົງ ເລີກງານກິນເຂົ້າຫຍັງກໍເດິກແລ້ວ ເພິ່ນກໍເຮັດນາ ປີໜ້າບໍ່ໄຫວວ່າຊັ້ນ ຍາຍວ່າຍອມແລ້ວວ່າຊັ້ນ ເຮັດນາສອງຄົນ ແມ່ນ້ອງມອດວ່າຍອມເຮັດນາສອງຄົນ ເພິ່ນວ່າ ລາກແຂ້ງລາກຂາຂຶ້ນມາ ເພິ່ນວ່າ ໂອ້ຍ ເຮັດນາສອງຄົນເນາະ ຜູ້ໜຶ່ງກໍໄຖ ໄຖນາ ບໍ່ແມ່ນວ່າບໍ່ເມື່ອຍເດ້ ລຸງເອີຍ ເຮັດນານີ້ ຂະໜາດວ່າໄຖນານີ້ສຸດໆເລີຍ ເຮັດນານີ້ອີ່ຫຼີ ໄຖນາ ຂຸດແກ່ຄັນນາແຮງຄັກ ເມື່ອຍອີ່ຫຼີ ໄຖນາຄັນນາ ຜູ້ໄຖກໍເມື່ອຍແລ້ວ ລຸງເອີຍ ບັດດຳ ດຳສອງ ດຳ ດຳຜູ້ດຽວບາດນີ້ ຄືພໍ່ນ້ອງມອດເພິ່ນກໍໄຖໃຫ້ແຫຼະ ດຳກໍດຳຊ່ອຍຢູ່ ກໍເມື່ອຍແຫຼະ ເຮັດນາສອງຄົນເນາະ ບໍ່ຄືເຮັດນາຫຼາຍຄົນເດ້ ຊ່ອຍກັນ ບຶ້ມໆ ເພຍແລ້ວເຈົ້າ ຫຼາຍຄົນເມື່ອຍເນາະ ຫຼາຍຄົນມັນມ່ວນ ຫຼາຍຄົນດຳນາມ່ວນເດ້ ລຸງເອີຍ ຄົນ 10 ກວ່າຄົນນີ້ ມ່ວນເລີຍ ມີຜູ້ສາວນ້ອຍຫຍອກໃຫ້ຄັກ. ສາວນ້ອຍ ສາວນ້ອຍບໍ່ໄດ້ຈີບເວີຍ. ສາວເມຍເຂົາຕ້ອງຫາ ຄຳວ່າຕົກໃຈເລີຍ. ໄປລອງຊິມເບິ່ງດູ ເປັນອັນໃດ? ກັນໜ້ອຍກັນ ເຂົ້າກັນ. ເອົາ ລອງເບິ່ງບາດນີ້ ຈັກຊິຫຍັງຊິກິນບໍ່ກິນ. ໃສ່ຕະປົງຕະພຽນ ໃສ່ ເປັນອັນໃດ? ຊິໄດ້ປາ ຫຼືຊິໄດ້ອີ່ຫຍັງ? ໄດ້ເຫຍື່ອໝັກມາຢ່າງດີເດ້ ພໍ່ລຸງເອີຍ. ມາຕຶກຢູ່ ຫຍັງເກາະ ຖຽງນ້ອຍຄອຍນາງ ຖຽງນ້ອຍ ທີ່ເກົ່າທີ່ເດີມ. ເພີ່ມເຕີມເຫຍື່ອ ເຫຍື່ອນົມປັງ ເຫຍື່ອນົມປັງລົງເບິດ. ອ້າຍໄດ້ບັກຫອຍມາ ພໍ່ລຸງ. ໂອ້ ໜ່ວຍສັງກະປັນກະປັນນີ້ ລາວໄປອັນນັ້ນ ໄປຕຶກແຫ ຜູ້ ພໍ້ຢູ່ຄອກໝູ ຜູ້ວ່າຊັ້ນ. ຫວາດລົງ ຫວາດລົງ. ປາຫຍັງເນາະ? ເຫຍື່ອນົມປັງ. ອັນນີ້ອັນໃດ? ຖົງ 30 ບາດວ່າຊັ້ນ ເຂົາຕົວະຂາຍຫ້ຳໃຫ້ ຫ້ຳເດ້ນະ. ມັນບໍ່ແມ່ນເຫຍື່ອນົມປັງ ນົມປັງ ປັ້ນໃສ່ນ້ຳແລ້ວເປື່ອຍລວມໆອອກ. ຫ້ຳຂົ້ວພີ່ນ້ອງເອີຍ ມັນ ປ່ຽນໝາຍບາດນີ້ ປ່ຽນໝາຍແລ້ວບາດນີ້ ໝາຍເກົ່າບໍ່ໝານ ໝາຍເກົ່າ ໝາຍເກົ່າບໍ່ໝານນີ້. ເບິ່ງ ເພິ່ນເບິ່ງທີ່ເບິ່ງນະ ທີ່ເພິ່ນເຮົານີ້ ຄອງທີ່ມາສອນມື້ນັ້ນລະ ລຸງເອີຍ ຄອງດຽວກັນເລີຍ. ຄອງດຽວກັນນີ້ແຫຼະ ມີໝ່ອງດຽວ. ໄປໄດ້ບັກກ້ວຍສຸກມາ ສຸກກໍສຸກ ສຸກກໍສຸກດິນ ກ້ວຍກໍໄດ້. ກ້ວຍສຸກດິນນີ້ ບົ່ມດິນໄວ້. ພໍດອກ ຄັນຕົວບໍ່ນິຍົມຊື້ ຊື້ຫຍັງ? ຊື້ເປັນ ຊື້ນີ້ເພິ່ນ ເຫຍື່ອນີ້ມັນເປັນໃດ? ມັນຜົງບໍ່ ຖືກນ້ຳມັນເປັນຈັ່ງໃດ? ມັນບໍ່ຕິດບໍ່ແຕ້ມ ຖືກນ້ຳມັນກໍລະລາຍ ຕ້ອງຄັ້ນນີ້ແລ້ວເພິ່ນວ່າ ຄັ້ນແຂນໆ ເພິ່ນບອກຫັ້ນເດ້. ເພິ່ນແນະນຳມາ ແບບສຸດແຂນໆເລີຍເພິ່ນວ່າ. ເຫຍື່ອປາ ອັນນີ້ມັນຫ້ຳເດ້ ພໍ່ລຸງ ມີເຫັນມັນມີເຂົ້າ ຫ້ຳຂົ້ວນີ້ ເພິ່ນອ່ານມາໃນພາສາໄທນີ້ ນີ້ໆ ຕົວນີ້ຂາວໆນີ້. ຖ້າວ່າເຫຍື່ອໝັກມັນຊິເປັນແບບນີ້ ເຂົ້າຍັງຂະຫຍະຢູ່ ລອງເບິ່ງ ເປັນບໍ່ ເປັນຈັ່ງໃດ? ເບັດກະຍາວ ໂອ້ ເອົາກິນ ກິນ ບໍ່ ຕົວດຳແຊບ ກິນໂລດ ຕົວດຳ ບໍ່ຄ່ອຍມັກປານໃດ ຕົວດຳ. ເປັນຈັ່ງໃດວິທີປັ້ນ? ປັ້ນຄັນນີ້ ລອງຈຸ່ມເບິ່ງຄາວໜຶ່ງ ເອົາຂຶ້ນມາເບິ່ງບາດນີ້. ແມ່ນມັນສອນເບິດຕັ້ງແຕ່ມື້ນັ້ນບໍ່ຈັກ. ຈັດການ ຈັດການ ໂອ້ຍ ເບິດແລ້ວ. ກະຕົວະຂາຍເຫຍື່ອ. ແມ່ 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 ມັນໂຕດຫຼິ້ນນຳມັນກ່ອນ. ດຶງຫຼິ້ນຊື່ ບໍ່ກິນ. ໄປແລ້ວ ບໍ່ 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 ໂອ້ຍ ເອົາມາຕົນ ໂອ້ຍ ເອົາແມ່ ເບິດຊື່ໆນະ ເຫຍື່ອເບິດຊື່ໆເດ້. ໂອ້ຍ ແຮງໂພດ. ມັນຕອດ ມັນຕອດ ຍ້າຍກ່ອນເດີ ຍາມອນບໍ່ ໄປ ມາພໍ້ພີ່ເພິ່ນຕົ້ມຫອຍພໍດີລຸງເອີຍ. ແຕ່ຂອງເຮົາກັບເອື້ອຍຕັດໂຕເຄືອໃຫຍ່ໆຫັ້ນເດ້ ເຮັດເປັນຫ້າຫົກຫວີພຸ້ນເດ້. ພາກັນເຮັດກັບເຂົ້າແລງ ມັນຕື່ນ ເອົາລະຈ່ອງ ເຈົ້າໃຫ້ເປືອກຜັກໄວ້ຫັ້ນນະ ເຄືອນັ້ນນະ ເອື້ອຍເອົາໄປແລ້ວ.